ທ່ານຄິດວ່າສະເໜ່ຂອງຄວາມຮັກຄວາມສຳພັນ ລະຫວ່າງຄວາມສວຍ, ຄວາມງາມ, ຄວາມຫຼໍ່ ແລະ ນິໄສ, ວິທີວາງຕົວ, ບຸກຄະລິກ ອັນໃດສຳຄັນກວ່າກັນ? ຫຼາຍໆຄົນຈະເວົ້າວ່າ ຄວາມສວຍ, ຄວາມງາມ, ຄວາມຫຼໍ່ຊິສຳຄັນກວ່າ. ຖືກຕ້ອງ, ຄວາມສວຍ, ຄວາມງາມ, ຄວາມຫຼໍ່ນັ້ນສຳຄັນ, ແຕ່ຍັງມີອີກໜຶ່ງຂໍ້ທີ່ສຳຄັນກວ່ານັ້ນ ຄືບຸກຄະລິກການວາງຕົວ, ນິໄສ, ການກະທຳ ແລະ ການເປັນ Clean Energy. ແມ່ນຢູ່ວ່າຄວາມສວຍຄວາມງາມຈະມາກ່ອນໃນດ້ານຄວາມຮັກຄວາມສຳພັນ, ແຕ່ຖ້າເຮົາເປັນຄົນສວຍຄົນງາມ, ນິໄສບໍ່ດີ, ຄວາມຄິດບໍ່ໄດ້, ການວາງຕົວບໍ່ເປັນ, ທ່ານກໍຈະກາຍເປັນຂອງຕາຍທີ່ຜູ້ຊາຍໄດ້ກິນແລ້ວກໍຈະເບື່ອ. ແຕ່ຖ້າທ່ານເປັນຜູ້ຍິງທຳມະດາ, ໜ້າຕາຂີ້ລ້າຍ, ໜ້າຕາຂີ້ເຫຼກໍຕາມ, ຖ້າທ່ານຮູ້ຈັກວິທີການວາງຕົວ, ຮູ້ຈັກວິທີການເຮັດໃຫ້ຄົນອື່ນເຫັນຄຸນຄ່າຂອງຕົວເອງ, ທ່ານກໍຈະເປັນຜູ້ຍິງທີ່ມີຄຸນຄ່າ ແລະ ເປັນຜູ້ຍິງເໝືອນກັບເພັດຫາຍາກ ທີ່ຜູ້ຊາຍທຸກໆຄົນຢາກຈະຄອບຄອງ. ເທັກນິກ ແລະ ວິທີການວາງຕົວໃຫ້ເປັນນາງພະຍາ, ວາງຕົວໃຫ້ເປັນລາຊິນີ ໄດ້ລວບລວມຢູ່ໃນປຶ້ມເຫຼັ້ມນີ້, ປຶ້ມທີ່ມີຊື່ວ່າ Clean Energy ຫຼືວ່າ ພະລັງງານແຫ່ງລາຊິນີ, ວິທີວາງຕົວໃຫ້ເປັນນາງພະຍາ. ຢາກໃຫ້ທຸກທ່ານໄດ້ອ່ານໜັງສືເຫຼັ້ມນີ້ ແລ້ວທ່ານຈະຮູ້ວ່າ ເປັນຫຍັງນາງຄລີໂອພັດຕາ ຄົນທຳມະດາ ຈຶ່ງສາມາດເຮັດໃຫ້ທ່ານຈູລຽສ ຊີຊາ ຄົນທີ່ເຄີຍເປັນສັດຕູກັນ ກາຍມາເປັນຄູ່ຄອງ ແລະ ໃຊ້ຊີວິດຮ່ວມກັນໄດ້. ສິ່ງທີ່ທ່ານຈະໄດ້ຮັບ ແລະ ຮຽນຮູ້ຈາກໜັງສືເຫຼັ້ມນີ້ກໍຄື ໜຶ່ງ ທ່ານຈະໄດ້ຮັບກົດແຫ່ງການວາງຕົວໃຫ້ເປັນນາງພະຍາ, ວິທີສ້າງຄວາມປະທັບໃຈໃຫ້ຜູ້ຊາຍທຸກຄົນຕ້ອງຫຼົງໄຫຼ, ວິທີຢຸດເປັນຂອງຕາຍໃຫ້ກາຍເປັນຂອງທີ່ລ້ຳຄ່າ, ວິທີປ່ຽນຈາກການເປັນຝ່າຍທີ່ລໍຖ້າ ໃຫ້ເຂົາເປັນຝ່າຍຕ້ອງຕໍ່ຄິວ. ສອງ ທ່ານຈະໄດ້ຮັບຈິດຕະວິທະຍາໃນການສື່ສານ ແລະ ການເປັນຜູ້ຄຸມເກມທີ່ຊົງພະລັງ, ວິທີໃຊ້ສິລະປະການເວົ້າສະກົດຈິດ ທີ່ເຮັດໃຫ້ອີກຝ່າຍຕ້ອງເຮັດຕາມດ້ວຍຄວາມເຕັມໃຈ ແລະ ວິທີການສື່ສານທີ່ເຮັດໃຫ້ເຂົາຮູ້ສຶກວ່າທ່ານເປັນຄົນທີ່ສຳຄັນທີ່ສຸດ. ສາມ ທ່ານຈະໄດ້ຮັບວິທີການສ້າງມູນຄ່າໃຫ້ກັບຕົວເອງ, ວິທີປະຕິເສດ ແລະ ຮັກສາໄລຍະຫ່າງຢ່າງມີຊັ້ນເຊີງ, ຈົນທ່ານກາຍເປັນເພັດທີ່ຫາຍາກ ທີ່ໃຜໆກໍຢາກຄອບຄອງ. ສີ່ ທ່ານຈະໄດ້ຮັບການພັດທະນາຕົນເອງແບບຢັ້ງຢືນ, ຮຽນຮູ້ສູດລັບການພັດທະນາຕົນເອງຈາກຄລີໂອພັດຕາ ເພື່ອປ່ຽນທ່ານໃຫ້ກາຍເປັນຄົນທີ່ເວົ້າຫຍັງໃຜກໍເຊື່ອ ແລະ ຍ່າງໄປໃສໃຜກໍຮັກ. ແລະ ຍັງມີເທັກນິກອີກຫຼາກຫຼາຍທີ່ຊົງພະລັງ ທີ່ທ່ານສາມາດຄັດລອກ ຫຼື ກັອບປີ້ເອົາຂໍ້ຄວາມ ຫຼື ເນື້ອຫາຈາກໜັງສືເຫຼັ້ມນີ້ ເອົາໄປນຳໃຊ້ກັບຊີວິດຈິງໄດ້ທັນທີ. ສາມາດສັ່ງຊື້ໄດ້ຢູ່ໃນໃຕ້ຄອມເມັນ ແລ້ວເອົາໜັງສືເຫຼັ້ມນີ້ໄປປ່ຽນທ່ານໃຫ້ເປັນນາງພະຍາໄປດ້ວຍກັນ.